ຊີວິດ ແລະ ກົດໝາຍ ຕອນ ແກ້ໄຂບັນຫາແຮງງານເຖື່ອນຢູ່ ສປປ ລາວ ໂດຍ ສ. ສິງພະຈັນ. ບັນຫາແຮງງານ ຫຼື ແຮງງານທີ່ນຳເຂົ້າມາ ສປປ ລາວ ໂດຍບໍ່ຖືກຕ້ອງຕາມກົດໝາຍນັ້ນ ເປັນບັນຫາທີ່ພັກ ແລະ ລັດຖະບານລາວໄດ້ໃຫ້ຄວາມສຳຄັນ ແລະ ແກ້ໄຂຢ່າງຮີບດ່ວນ, ໂດຍໄດ້ຊີ້ນຳໃຫ້ກະຊວງແຮງງານ ແລະ ສະຫວັດດີການສັງຄົມ ອອກນິຕິກຳເພື່ອຮອງຮັບ ແລະ ອອກບັດອະນຸຍາດໃຫ້ແຮງງານຕ່າງປະເທດທີ່ເຄື່ອນໄຫວແຮງງານຢູ່ ສປປ ລາວ ໄດ້ຂຶ້ນທະບຽນເປັນແຮງງານທີ່ຖືກຕ້ອງຕາມກົດໝາຍ ເພື່ອໃຫ້ມີຄວາມສະດວກໃນການຄຸ້ມຄອງ. ພ້ອມດຽວນັ້ນ, ກະຊວງແຮງງານ ແລະ ສະຫວັດດີການສັງຄົມ ກໍໄດ້ຄົ້ນຄວ້າຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການອຳນວຍຄວາມສະດວກ ແລະ ໃຫ້ຄວາມຮ່ວມມືໃນການຂຶ້ນທະບຽນ ແລະ ບັດອະນຸຍາດຊົ່ວຄາວໃຫ້ຄົນຕ່າງປະເທດທີ່ມາເຄື່ອນໄຫວອອກແຮງງານຢູ່ ສປປ ລາວ ເຊັ່ນ ຮ່າງດຳລັດວ່າດ້ວຍການແກ້ໄຂຂໍ້ຂັດແຍ່ງແຮງງານ, ດຳລັດວ່າດ້ວຍຄະນະກຳມະການສາມຝ່າຍ, ຂໍ້ຕົກລົງຂອງລັດຖະມົນຕີວ່າດ້ວຍວຽກເບົາ, ຂໍ້ຕົກລົງຂອງລັດຖະມົນຕີວ່າດ້ວຍວຽກອັນຕະລາຍຂອງລູກຈ້າງ, ດຳລັດວ່າດ້ວຍການຄຸ້ມຄອງຄວາມປອດໄພ ແລະ ສຸຂະພາບແຮງງານ. ພ້ອມດຽວກັນນັ້ນ, ກໍໄດ້ປັບປຸງຂໍ້ຕົກລົງສະບັບເລກທີ 5523/ຮສສ ວ່າດ້ວຍພາລະບົດບາດ, ສິດ ແລະ ໜ້າທີ່ຂອງເຈົ້າໜ້າທີ່ກວດກາແຮງງານ, ຂໍ້ຕົກລົງວ່າດ້ວຍເຄື່ອງແບບ ແລະ ກາໝາຍຂອງເຈົ້າໜ້າທີ່ກວດກາແຮງງານ, ຂໍ້ຕົກລົງວ່າດ້ວຍກອງທຶນຊ່ວຍເຫຼືອຜູ້ອອກແຮງງານລາວ ແລະ ຜູ້ອອກແຮງງານຕ່າງປະເທດ. ທັງນີ້ກໍເພື່ອຕອບສະໜອງໃຫ້ແກ່ການຄຸ້ມຄອງ ແລະ ຕິດຕາມກວດກາ, ໂດຍສະເພາະແມ່ນແຮງງານຕ່າງປະເທດທີ່ເຄື່ອນໄຫວແຮງງານຢູ່ ສປປ ລາວ. ໃນໄລຍະຜ່ານມາ, ແຮງງານຕ່າງປະເທດທີ່ເຂົ້າມາເຄື່ອນໄຫວແຮງງານຢູ່ ສປປ ລາວ ແມ່ນມີຈຳນວນຫຼວງຫຼາຍ. ໃນນັ້ນ, ແຮງງານຈຳນວນໜຶ່ງກໍຖືກຕ້ອງຕາມກົດໝາຍ ແລະ ແຮງງານຈຳນວນໜຶ່ງກໍເປັນແຮງງານທີ່ຜິດກົດໝາຍເຊັ່ນກັນ. ຈຶ່ງສ້າງຄວາມຫຍຸ້ງຍາກໃນການຄຸ້ມຄອງ, ຕິດຕາມກວດກາ ແລະ ກໍ່ໃຫ້ເກີດມີປາກົດການຫຍໍ້ທໍ້ຫຼາຍດ້ານຕາມມາເຊັ່ນ ຂີ້ລັກ, ໂສເພນີ, ຢາເສບຕິດ ແລະ ການພະນັນ ເຫຼົ່ານີ້ເປັນຕົ້ນ. ສະນັ້ນ, ກົດໝາຍວ່າດ້ວຍແຮງງານສະບັບປັບປຸງປີ 2013 ໝວດທີ 5 ຈຶ່ງໄດ້ກຳນົດແຈ້ງກ່ຽວກັບການເຂົ້າແຮງງານຕ່າງປະເທດເອົາໄວ້ຢູ່ໃນມາດຕາທີ 41 ເຖິງມາດຕາ 45 ດັ່ງນີ້. ມາດຕາ 41 ຫົວໜ່ວຍການຜະລິດ, ທຸລະກິດ ແລະ ການບໍລິການ ມີສິດຂໍອະນຸຍາດນຳເຂົ້າ ແລະ ນຳໃຊ້ແຮງງານຕ່າງປະເທດທີ່ໄດ້ຮັບອະນຸມັດໂກຕາ ແຕ່ເປັນໄລຍະ ຈາກກະຊວງແຮງງານ ແລະ ສະຫວັດດີການສັງຄົມ. ພະແນກແຮງງານ ແລະ ສະຫວັດດີການສັງຄົມ ເປັນຜູ້ຄົ້ນຄວ້າ, ສັງລວມແຜນຄວາມຕ້ອງການແຮງງານຕ່າງປະເທດ ແລະ ອະນຸຍາດນຳເຂົ້າຕາມການອະນຸມັດໂກຕາຈາກກະຊວງແຮງງານ ແລະ ສະຫວັດດີການສັງຄົມ. ມາດຕາ 42 ຫົວໜ່ວຍການຜະລິດ, ທຸລະກິດ ແລະ ການບໍລິການທີ່ຕ້ອງການນຳເຂົ້າແຮງງານຕ່າງປະເທດ ໃຫ້ປະຕິບັດຕາມເງື່ອນໄຂດັ່ງນີ້. 1. ມີມູນຄ່າການລົງທຶນທີ່ສາມາດດຳເນີນທຸລະກິດ ແລະ ຈ່າຍເງິນເດືອນ ຫຼື ຄ່າແຮງງານໃຫ້ແຮງງານຕ່າງປະເທດ. 2. ມີແຜນການນຳໃຊ້ແຮງງານໃນແຕ່ລະປີ. 3. ມີຕຳແໜ່ງງານ, ນັກວິຊາການທີ່ຈຳເປັນ ແລະ ເໝາະສົມ. 4. ປະຕິບັດເງື່ອນໄຂອື່ນເມື່ອເຫັນວ່າມີຄວາມຈຳເປັນ. ມາດຕາ 43 ແຮງງານຕ່າງປະເທດທີ່ເຂົ້າມາເຮັດວຽກຢູ່ ສປປ ລາວ ຕ້ອງມີເງື່ອນໄຂດັ່ງນີ້: ມີອາຍຸ 18 ປີຂຶ້ນໄປ, ມີສີມື ແລະ ລະດັບວິຊາສະເພາະທີ່ສອດຄ່ອງກັບຕຳແໜ່ງທີ່ຕ້ອງການ, ມີຊີວະປະຫວັດແຈ້ງຂາວ, ມີສຸຂະພາບດີ, ມີເງື່ອນໄຂອື່ນທີ່ເຫັນວ່າຈຳເປັນ. ມາດຕາ 44 ຫົວໜ່ວຍແຮງງານທີ່ໄດ້ຮັບອະນຸຍາດນຳເຂົ້າແຮງງານຕ່າງປະເທດ ຕ້ອງຂຶ້ນທະບຽນ ແລະ ເຮັດບັດອະນຸຍາດເຮັດວຽກພາຍໃນ 1 ເດືອນ, ນັບຕັ້ງແຕ່ວັນໄດ້ຮັບອະນຸຍາດເປັນຕົ້ນໄປ. ບັດອະນຸຍາດເຮັດວຽກຈະອອກໃຫ້ໄດ້ກໍຕໍ່ເມື່ອມີວີຊາແຮງງານ, LA-B2 ແລະ ມີກຳນົດສັນຍາແຮງງານ. ການຂຶ້ນທະບຽນ ແລະ ການອອກບັດອະນຸຍາດເຮັດວຽກຊົ່ວຄາວບໍ່ໃຫ້ເກີນ 3 ເດືອນ ສຳລັບແຮງງານທີ່ນຳເຂົ້າເພື່ອທົດລອງວຽກ. ຕິດຕາມ, ກວດກາໂຄງການ, ຕິດຕັ້ງ ແລະ ສ້ອມແປງເຄື່ອງຈັກຕາມສັນຍາຊື້ຂາຍອຸປະກອນ ແລະ ເຄື່ອງຈັກ. ລວມທັງແຮງງານຕາມລະດູການທີ່ມີສັນຍາຮ່ວມກັນລະຫວ່າງປະເທດ. ມາດຕາ 45 ແຮງງານຕ່າງປະເທດທີ່ເຂົ້າມາເຮັດວຽກຢູ່ ສປປ ລາວ ຕາມສັນຍາ ອະນຸຍາດໃຫ້ຄັ້ງໜຶ່ງບໍ່ເກີນ 12 ເດືອນ ແລະ ສາມາດຂໍຕໍ່ກຳນົດເວລາແຕ່ລະຄັ້ງບໍ່ເກີນ 12 ເດືອນ, ລວມທັງໝົດບໍ່ໃຫ້ເກີນ 5 ປີ. ສຳລັບຜູ້ບໍລິຫານລະດັບສູງ ແລະ ຜູ້ຊ່ຽວຊານສະເພາະດ້ານ ຈະພິຈາລະນາເປັນອັນສະເພາະ. ການພິຈາລະນາກ່ຽວກັບການໃຫ້ຕໍ່ກຳນົດເວລາເຮັດວຽກແຕ່ລະຄັ້ງ ໃຫ້ອີງຕາມຄວາມຈຳເປັນຂອງໜ້າວຽກ, ການດຳເນີນທຸລະກິດ, ການຂະຫຍາຍການຜະລິດ ແລະ ການນຳໃຊ້ເຕັກນິກເຕັກໂນໂລຊີໃໝ່. ເຖິງຢ່າງໃດກໍຕາມ, ການນຳເຂົ້າແຮງງານຈາກຕ່າງປະເທດນັ້ນ ຄວນມີຄວາມຈຳກັດ ແລະ ນຳເຂົ້າສະເພາະແຕ່ວຽກທີ່ຈຳເປັນ. ຖ້ານຳໃຊ້ແຮງງານຕ່າງປະເທດຫຼາຍ, ກໍຈະເຮັດໃຫ້ແຮງງານລາວບໍ່ມີວຽກເຮັດງານທຳ. ພ້ອມດຽວກັນນັ້ນ, ເຮົາຕ້ອງມີການພັດທະນາສີມືແຮງງານລາວໃຫ້ມີລະດັບສີມືທີ່ແນ່ນອນ, ເພື່ອສາມາດຕອບສະໜອງໄດ້ຕາມຄວາມຕ້ອງການຂອງວຽກງານແຕ່ລະຂະແໜງການ, ທັງເປັນການຍົກສູງລະດັບສີມືແຮງງານລາວໃຫ້ເປັນທີ່ຕ້ອງການຂອງຕະຫຼາດແຮງງານຢູ່ພາກພື້ນກໍຄືສາກົນ. ເຮັດໃຫ້ຄົນລາວມີວຽກເຮັດງານທຳ, ມີຄວາມຊຳນິຊຳນານທາງດ້ານສີມື, ຫຼຸດຜ່ອນການຮົ່ວໄຫຼຂອງເງິນຕາ, ດັ່ງຄຳເວົ້າທີ່ວ່າ ລາວເຮັດ, ລາວໃຊ້, ລາວໄດ້, ລາວຈະເລີນ ແລະ ເພື່ອເປັນການຫຼຸດຜ່ອນການນຳເຂົ້າແຮງງານຈາກຕ່າງປະເທດອີກດ້ວຍ. ບົດຄວາມທີ່ອ່ານໃນມື້ນີ້ ໄດ້ນຳຂໍ້ມູນອ້າງອີງມາຈາກໜັງສືພິມປະເທດລາວ, ຄໍລຳເສດຖະກິດສັງຄົມ, ລົງວັນທີ 15 ເດືອນ 7 2017.